ກະກຳລັງຂຶ້ນແລ້ວພີ່ນ້ອງເອີຍ ກຳລັງຂຶ້ນຢູ່ລົດໄຟແລ້ວ. ເພາະວ່າກຳລັງຊິຂຶ້ນລົດໄຟແລ້ວພີ່ນ້ອງ. ຄົນຫຼາຍແຮງພີ່ນ້ອງເອີຍ. ໂອ້ ຂ້ອຍໄປອອກປີ້ຢູ່ນີ້ໄດ໋ ຢູ່ບ່ອນຂາຍປີ້. ຕອນນີ້ກະກຳລັງຊິລຽນແຖວ ເປີດຄລິບ ເປີດພາບມາກະຢູ່ທີ່ບ່ອນສະຖານີລົດໄຟເດີພີ່ນ້ອງເນາະ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າ. ເຮົາກະຊິຕຽມຂຶ້ນລົດໄຟແລ້ວ ລໍຖ້າແບບວ່າເພິ່ນເອີ້ນເນາະ ຖ້າຄິວນີ້ແຫຼະ. ຈາກນັ້ນເຮົາກໍຊິຂຶ້ນສະຖານີລົດໄຟ ມານຳຄົນນ້ອຍ. ສະບາຍດີຫຼອຍ ສະບາຍດີເດີວ່າ ສະບາຍດີ ສະບາຍດີຫຼອຍ ສະບາຍດີປ້າລຸງດຸ. ເພິ່ນຊິສະແກນກ່ອນເນາະພີ່ນ້ອງ ເພາະວ່າຢ້ານແບບເຮົາຖືເຄື່ອງແບບວ່າຜິດກົດລະບຽບຫັ້ນນະ ແບບວ່າເຮົາເອົາເຄື່ອງໄປໃສ່. ຫາກະມາຄັ້ງແລກ ບໍ່ຮູ້ຫຍັງເລີຍບັດນີ້ ຄັ້ງແລກໃນຊີວິດທີ່ຊິໄດ້ຂີ່ລົດໄຟຫຍັງ. ໂທດເດີ ແບບບ່າວບຸນຄົງກະຖ່າຍເປັນວັກເປັນວັກເອົາ ເພາະວ່າມັນເຄື່ອງໜັກແດ່ ກະແບບວ່າຖືເຄື່ອງຖືຫຍັງກະໜັກ. ນ້ອງດາວກະເອົານ້ອງນຸດດາ ແລ້ວກະເອົາ ສະບາຍດີ ສະບາຍດີນຸດ. ມີຫຍັງລູກ? ອັນນີ້ວັງວຽງ. ເຮົາກະແບບວ່າຖ່າຍຄລິບມັນກະຍາກໜ້ອຍໜຶ່ງ ເພາະວ່າບໍ່ມີມືຈັບນີ້ ເຮົາຖືເຄື່ອງບັກຫຼາຍໆນີ້. ຊິຫາອັນນັ້ນ ຊິຫານຳເບີໂຕເຮົາຢູ່ ໄປນຳເພິ່ນ ນຳອ້າຍເພິ່ນ. ໂຊກດີແຕ່ວ່າເຫັນພົບເພິ່ນ ເພິ່ນກະຊິລົງເໜືອພຸ້ນ ເພິ່ນແຮ່ງໄກກວ່າເຮົາອີກ. ເພິ່ນເຄີຍໄປ ເຮົາກະເລີຍໄປນຳເພິ່ນ. ນີ້ກະແມ່ນນຳເບີໂຕນີ້ແຫຼະ 88 D88. ເອົາ ຂໍອະນຸຍາດຂຶ້ນເດີ. ໂດຍ ກຳລັງຢູ່. ເຄື່ອງເຮົາປະຢູ່ເທິງເນາະ. ຈັບໜ້ອຍໜຶ່ງ. ເອົ້າ ຕອນນີ້ກະເບິ່ງນຳເບີລຽບຮ້ອຍແລ້ວ ເບີ 4 ກະມີແຕ່ວ່າລໍຖ້າເພິ່ນຮອດໂມງເພິ່ນຈຶ່ງແລ້ວ. ນີ້ກະກຳລັງເດີນທາງແລ້ວພີ່ນ້ອງເອີຍ ລົດກຳລັງເດີນທາງອອກແລ້ວ. ຂ້າງນອກບໍ່ໄດ້ຕີງເຮັດ ຂ້ອຍຄິດວ່າແບບວ່າມັນຊິຕີງຄືລົດອັນນັ້ນ ອັນນີ້ຊິ ໂອ້ ຄັກຢູ່. ສະບາຍ. ບໍ່ເຄີຍໄປຈັກເທື່ອ ຄັ້ງແລກທີ່ໄດ້ຂີ່ລົດໄຟເນາະ ເມືອຫຼວງພະບາງ. ຄັ້ງແລກຂອງຊີວິດຂອງບ່າວບຸນຄົງ ໂອ້ ຄັກຢູ່ ຂີ່ລົດໄຟ ມັນຈະເດີນທາງແບບວ່າມັນຈະໄວແດ່ ຄ່ອຍໆໄປ ຈັກໜ້ອຍ. ກຳລັງເດີນທາງແລ້ວພີ່ນ້ອງ. ອ້າວ ແລະ ບາຍລະ ບາຍ ເອົາ ບາຍ ໄປ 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 ກຳລັງໄປແລ້ວນີ້. ມີແຕ່ວ່າລໍລຸ້ນເນາະພີ່ນ້ອງ. ເອົາ ບັນຍາກາດກະຄັກຢູ່. ຂີ່ລົດໄຟຈາກວຽງຈັນຫາຫຼວງພະບາງ. ບໍ່ທັນແລ້ວ ລົດໄຟບ້ານເຮົາ. ບໍ່ທັນກະມື້ອື່ນ. ຫຼັງຈາກທີ່ລົງແຕ່ຮອດຫຼວງພະບາງ ເຮົາກະ ຫຼັງຈາກທີ່ລົງຫຼວງພະບາງແລ້ວ ເຮົາກະຊິແບບວ່າຊິຈ້າງລົດຕໍ່ອີກ ລົດເມຕໍ່ອີກ ໄປຮອດບ້ານນ້ອງດາວເນາະ ເພາະວ່າມັນເດີນທາງມັນໄກ. ນີ້ນະ ອີກ ນີ້ກຳລັງແລ້ວ. ນ້ອງດາວເພິ່ນເມົາລົດ ມີແຕ່ເມົາລົດຕະຫຼອດ ຂີ່ລົດຫຍັງກໍຄືກັນ ມີແຕ່ຄົນນ້ອຍ ຄົນນ້ອຍບໍ່ເມົາເດີ ຄົນນ້ອຍເດີ ບໍ່ເມົາລົດເດີ ພີ່ນ້ອງເດີ. ເອົາ ບາຍເລີຍ ບາຍ ເອົາ ບາຍບາຍ ບາຍບາຍເລີຍ ເອົາ ບາຍບາຍ ບາຍບາຍ. ເອົາ ກໍມີແຕ່ລໍລຸ້ນນຳກັນເນາະພີ່ນ້ອງ ວ່າຊິຮອດລົງລົດຮອດຫຼວງພະບາງແລ້ວກໍເບິ່ງເພິ່ນຊິມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກເນາະພີ່ນ້ອງ ເພາະວ່າມັນຊິຍາວເນາະພີ່ນ້ອງ. ເພິ່ນຊິຂາຍເຄື່ອງກິນ. ເພິ່ນກະຊິຂາຍ ຂາຍຫຍັງນີ້? ຕ້ອງການສົ້ມ. ງາມມາເລີຍ ວິວງາມຄັກພີ່ນ້ອງເອີຍ. ເປີດພາບ ອັນນີ້ກໍຮອດວັງວຽງແລ້ວ ຮອດຄິວສະຖານີລົດໄຟວັງວຽງແລ້ວ ພີ່ນ້ອງເອີຍ. ມີສົ້ມ. ສົ້ມບໍ່ມີ ບໍ່ມີ. ພູອາດຊິເປັນແບບນີ້ແຫຼະພີ່ນ້ອງ ງາມ ພູສູງ. ແຖວບ້ານບ່າວບຸນຄົງວ່າມີພູສູງກໍບໍ່ສ່ຳທາງຫຼວງພະບາງວັງວຽງນີ້ພີ່ນ້ອງ ເພາະວ່າມັນສູງ ພູມີແຕ່ກ້ອນຫີນ. ຮອດສະຖານີລົດໄຟວັງວຽງແລ້ວເດີພີ່ນ້ອງເນາະ. ມີແຕ່ວ່າຊິເດີນຕໍ່ຮອດຫຼວງພະບາງພຸ້ນແຫຼະ. ເພິ່ນກະຖ້າລົດຫຼາຍໆ ເພິ່ນກະ ອີຫຍັງກໍ ເພິ່ນກໍລົງລະວັງ ໃຊ່ບໍ່ ຕອນນີ້ກະບ່ອນສະຖານີລົດໄຟ ເພາະວ່າເຮົາກະຊິຕໍ່ອີກແຕ່ວັງວຽງຫາຫຼວງພະບາງ ກໍເລີຍແບບວ່າບໍ່ມີບ່ອນນັ່ງເນາະພີ່ນ້ອງ ມີແຕ່ວ່າຊິຢືນນີ້ແຫຼະ. ເພາະວ່າເຮົາກະວ່າຊິຕໍ່ແຕ່ພຸ້ນເລີຍ ແຕ່ວ່າເພິ່ນວ່າລົດຕໍ່ອີກຢູ່ພຸ້ນ ເຮົາກໍເລີຍຕໍ່ ພັດບໍ່ມີບ່ອນນັ່ງແລ້ວບັດນີ້ ແມ່ນບໍ່? ຢືນນີ້ແຫຼະ. ພາບບັດນີ້ກະກາຍວັງວຽງແລ້ວ ກະຊິຮອດຫຼວງພະບາງແລ້ວພີ່ນ້ອງເອີຍ. ນີ້ກະຂີ່ລົດໄຟ ສ່ວນຫຼາຍກະມັນຊິມີອຸໂມງ ເຮົາກະແບບວ່າຖ່າຍບໍ່ໄດ້ແຫຼະ ໃຫ້ພໍ່ແມ່ພີ່ນ້ອງ FC ເບິດທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ໃຫ້ແບບມາຮັບມາຊົມ. ຄັກໆໆ ອ້າວ ເຂົ້າອຸໂມງອີກແລ້ວພີ່ນ້ອງເອີຍ. ຄັກໆໆ ພີ່ນ້ອງ ມີແຕ່ແບບວ່າພູຜາປ່າໄມ້ ສວຍສົດງົດງາມພີ່ນ້ອງ. ປ່າ ງາມໆ. ປ່າ ງາມໆໆ ພູຜາ ພູກະສູງແທ້ເນາະ. ອັນນີ້ກະອາດຊິເຂດຫຼວງພະບາງແລ້ວຕິນີ້ເນາະ. ບ່າວບຸນຄົງກະລືມແລ້ວ ແບບຕອນນັ້ນບ່າວບຸນຄົງກະຂີ່ລົດເມໄປ ບໍ່ໄດ້ຂີ່ລົດໄຟນີ້ ຄັ້ງແລກທີ່ບ່າວບຸນຄົງໄດ້ຂີ່ລົດໄຟນີ້. ງາມໆ ເຕັມດ້ວຍພູຜາປ່າໄມ້ພີ່ນ້ອງເອີຍ. ຮອດແລ້ວ ຮອດສະຖານີຫຼວງພະບາງແລ້ວບາດນີ້. ຮອດແລ້ວ ຮອດແລ້ວ. ເອົາເຄື່ອງຂອງໄປຢູ່ໃກ້ປະຕູ ປະຕູເພິ່ນຊິອອກ. ປະຕູຕົວໃດກໍ? ປະຕູອອກ. ຢູ່ນີ້ບໍ່? ຮອດແລ້ວ ຮອດແລ້ວ ຮອດແລ້ວ. ຂີ່ລົດໄຟມາກໍ 8 ໂມງ ກໍຮອດນີ້ກໍພໍດີ 10 ໂມງຍັງພີ່ນ້ອງ ກໍໄວ ໄວຢູ່ ພໍດີຮອດ 10 ໂມງຍັງ ແລ້ວກໍຊິຕໍ່ລົດເມອີກໄປຮອດບ້ານເມຍ ກະຈັກຊິທັນຢູ່ບໍ່ລົດ ຄັນວ່າທັນກໍຮອດ ແຕ່ວ່າບໍ່ທັນນີ້ກະອາດຊິໄດ້ນອນອີກ. ຮອດແລ້ວ ຮອດສະຖານີແລ້ວ. ບັດນີ້ກະຊິກຽມລົງແລ້ວ ບັດນີ້ລົງກະຊິເດີນທາງຕໍ່ນະ ລົງສະຖານີລົດໄຟແລ້ວ. ໂອ້ ເຄື່ອງກະບັກໜັກໆນີ້ ຈັກອີ່ຫຍັງ ເມຍເອົາໄປນີ້ກໍບໍ່ຮູ້ຄືກັນ ຈັກເຄື່ອງອີ່ຫຍັງ ອີ່ຫຍາ ສ່ຳວ່າຊິໄປຮອດປີພຸ້ນແຫຼະ. ເມື່ອຍໆ ອັນນີ້ ໜັກນຳເຄື່ອງ ບໍ່ມີຮອດເວລາຊິຖ່າຍຄລິບແລ້ວບາດນີ້. ຂໍໂທດຂໍອະໄພເດີພີ່ນ້ອງເນາະ ບ່າວບຸນຄົງບໍ່ໄດ້ເອົາຄລິບ ເພາະວ່າມັນບໍ່ມີສັນຍານແດ່. ສະພາບບ່າວບຸນຄົງ ຫິ້ວແຕ່ຖົງນີ້ ເຄື່ອງແບບເຄື່ອງເກົ່າເນາະ ເຄື່ອງເກົ່າຂ້ອຍ ຂ້ອຍຊິເອົາເມືອໃຫ້ຫຼານຫັ້ນນະ. ອີ່ຕົນເຂົາບໍ່ມີເຄື່ອງນຸ່ງ. ທ້ອງພູຜາ ໂອ້ ສູງອີ່ຫຼີພີ່ນ້ອງເອີຍ. ນາງນຸດດາ. ກະເຮົາຊິຫາລົດກ່ອນພີ່ນ້ອງເອີຍ ຫາລົດໄປສາຍເໜືອກ່ອນ. ຕອນນີ້ກະກຳລັງເດີນທາງໄປ ຊິຕໍ່ລົດໂຕຫັ້ນນະ ລົດຕູ້ອີກ ແບບວ່າແສນປາຍ 150,000 ນີ້ແຫຼະ ຕໍ່ຕະຫຼອດ ໂອ້ ບ່າວບຸນຄົງກະຈົນເຈັບຫົວ. ເມື່ອຈົນວ່າບໍ່ມີເງິນ. ຂ້ອຍຄິດວ່າລາຄາມັນຊິຖືກ ທີ່ແທ້ກະວ່າ ໂອ້ ແຕ່ອັນນັ້ນ ແຕ່ວຽງຈັນຫາລົງວັງວຽງກະ ຜູ້ໜຶ່ງກະເທົ່າໃດເກາະ 310,000 ຜູ້ໜຶ່ງເທົ່າໃດ ຜູ້ໜຶ່ງຫົກນີ້ແຫຼະ ແລ້ວກະຕໍ່ລົດແຕ່ອັນນັ້ນອີກ ລົດແຕ່ວັງວຽງຫາຫຼວງພະບາງກະຜູ້ໜຶ່ງ 200,000 ປາຍ. ປ້າ ບ່າວບຸນຄົງກະເຈັບຫົວເລີຍ ຄິດວ່າ ຄັນວ່າຊິຂີ່ລົດເມນີ້ກະບໍ່ຮອດ ຂີ່ລົດເມກະມີແຕ່ 300,000 ປາຍກະຮອດແລ້ວ. ໂອ້ຍ ສະບາຍດີລູກ. ເອົາ ຕອນນີ້ກະກຳລັງຊິເດີນທາງແລ້ວ. ໂອ້ ມັນຊິສັ່ນແດ່ພີ່ນ້ອງເອີຍ. ເສັ້ນທາງກະ ຍັງຊິຕໍ່ລົດອີກເດ້ ຈັກໜ້ອຍເດ້ ຕໍ່ອີກເທື່ອໜຶ່ງຫັ້ນຮອດເລີຍບາດນີ້. ບ້ານກໍຕິດກັນທາງຫວະ? ແມ່ນ ແຕ່ວ່າພຸ້ນແຫຼະ ບ້ານຫ້ວຍນາພຸ້ນ ເມືອງງອຍ ບ້ານຫ້ວຍນາ ໄປທາງໜອງຂຽວພຸ້ນ. ໄປທາງເມືອງໂພນທອງ. ໄກ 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 ໄກຕົວຂົວໄປອະ. ແມ່ນ ກະມີທາງແຍກ. ມີລົດກະຢ້ານບໍ່ຮອດ ມັນຄ່ຳແລ້ວກໍມັນ.